ສະບາຍດີ ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ພົບກັບບັນຍາກາດເຊົ້າໆ ຄືເຫັນບໍ່? ມື້ນີ້ເຮົາກຽມຊິໄປຂໍເມຍກັນແລ້ວ. ນີ້ພີ່ນ້ອງກຳລັງກຽມຂອງຢູ່. ນີ້ ຫຼັງຈາກທີ່ເຮົາຮູ້ຈັກກັນມາເກືອບ 3 ປີແລ້ວ, ທີ່ຈິງເຮົາ ມັນກໍເປັນພິທີຊື່ ບໍ່ແມ່ນນີ້, ທີ່ຈິງເຮົາກໍເຄີຍລົມແບບວ່າ ທາງຜູ້ເຖົ້າຜູ້ແກ່ທັງສອງຝ່າຍ ເຮົາເຄີຍລົມກັນໝົດແລ້ວແຫຼະ, ແຕ່ວ່າອັນນີ້ກໍເປັນອັນນັ້ນເນາະ ເປັນກັນແບບວ່າສູ່ຂໍເນາະ, ສູ່ຂໍແບບຖາວອນ ຖາວອນເລີຍເນາະ, ແລ້ວກໍຊິໄດ້ຍ້າຍມາຢູ່ພີ້ແບບຖາວອນເລີຍເນາະ, ກໍເລີຍວ່າຕ້ອງໄດ້ໄປຂໍເມຍຢູ່ເມືອງສິງເດີ, ຊິໄດ້ໄປບ້ານສາວຄູ່ເນາະ. ຕອນນີ້ພີ່ນ້ອງກຳລັງກຽມຂອງຢູ່, ດຽວຊິຖ່າຍບັນຍາກາດແມ່ນຫຍັງຕ່າງໆ ການເດີນທາງອອກໄປ ແລ້ວກໍຖ່າຍງານແມ່ນຫຍັງ ງານນ້ອຍໆເນາະ, ເປັນງານສູ່ຂໍຫັ້ນນະທຸກຄົນ. ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເດີ, ຕິດຕາມກັນໄປເລື້ອຍໆທຸກຄົນ. ນີ້ ຕອນນີ້ກຳລັງກຽມຂອງຢູ່ ນີ້ 3 ປີກວ່າໆຮູ້ຈັກກັນ ເຫັນບໍ່? ບໍ່ແນ່ໃຈວ່າຊິໄປຈັກຄົນ, ປະມານ 10 ປາຍຄົນນີ້ແຫຼະ ພີ່ນ້ອງທາງພີ້ເນາະ. ໄປແລ້ວກໍດຽວປະມານ ຈາກບ້ານຂ້ອຍເນາະ ໄປຫາບ້ານສາວຄູ່ ປະມານໃຊ້ເວລາ 4-5 ຊົ່ວໂມງນີ້ແຫຼະ. ເຮົາຢູ່ບໍ່ແກ້ວ ແລ້ວກໍເຮົາຈະຕ້ອງໄປເມືອງສິງ ຫຼວງນ້ຳທາເນາະ, ຢູ່ຄົນລະແຂວງກັນເດີ. ໂອເຄ ທຸກຄົນ ດຽວເຈີກັນກັບບັນຍາກາດການເດີນທາງໄປສູ່ຂໍເມຍ. ໂອ້ຍ ໄດ້ເມຍເຕັມ ແບບວ່າເຕັມຕົວແລ້ວ. ໂອເຄ. ນີ້ເຮົາໄປໝົດ ແມ່ຕ້ອງ ອາມ່າຕ້ອງໄດ້ເຝົ້າຢູ່ນີ້ຕ້ອນຮັບລູກໃພ້ເນາະ ເພາະວ່າຮອດລະຫວ່າງທີ່ກັບມາຮອດທາງເນາະ ອາມ່າເພິ່ນຊິມາຮັບຢູ່ທາງຫັ້ນນະ ເພິ່ນວ່າຕ້ອງໄດ້ຖ້າ. ປະມານ 14-15 ຄົນ ນັບທັງເດັກນ້ອຍ. ເຕັມເລີຍ ເຕັມເລີຍ. ເຕັມ ຍ້ອນວ່າມີເດັກນ້ອຍໄປນຳປະມານຫົກຄົນ ຫ້າຄົນ. ແລ້ວກໍໄປກັນ. ມັນຄືວ່າມືດໄວ ແສງບໍ່ໄດ້. ມືດໄວ. ເປີດໄຟເຫຼືອ? ມາ ຖ່າຍ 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 ເອົາເງິນ ເອົາ ໜຶ່ງ ສອງ ໜຶ່ງ ສອງ ໄປ ໄປກິນເຂົ້າໄປ. ກິນເບຍເດີ. ມາ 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 ມາ. ເມົາແລ້ວເດີ ເມົາ. ເນາະ ຕອນນີ້ກຳລັງກິນເຂົ້າເດີທຸກຄົນ ເຕີມພະລັງກັນ ຫຼັງຈາກເຮັດວຽກມາເໝິດນີ້ແຫຼະ ເຕີມພະລັງໃຫ້ສາວ. ນີ້ເນາະ ມາຄົວເດີ ມາເສີບອາຫານທຸກຄົນ. ມື້ນີ້ປິດຕາກ້ອງໜຶ່ງມື້ເນາະ ງານອາຄານ້ອຍເດີທຸກຄົນ. ມີແຕ່ຜູ້ສາວງາມໆ ມື້ນີ້ ສາວບ້ານສາວຄູ ມີແຕ່ຄົນງາມໆ ເດີທຸກຄົນ. ສະບາຍດີຕອນເຊົ້າເດີ ຫຼັງຈາກທີ່ຕື່ນມາເຊົ້າໆ ຄືປົກກະຕິປະມານໃກ້ຂັນຄັ້ງທີສອງເນາະ ຕອນດຶກໆ 1-2 ໂມງນີ້ແຫຼະ ແຕ່ວ່າມື້ນີ້ຝົນຕົກແຮງເນາະ ຝົນຕົກແຮງກໍເລີຍວ່າ ຕອນນີ້ປະມານ 4 ໂມງກວ່າແລ້ວ ຕອນນີ້ກຽມຂອງ ຄືຂັ້ນຕອນຕື່ນເຊົ້າມາກໍຄືແບບນີ້ເນາະ ຕ້ອງໃສ່ຊຸດອາຄາ ເພື່ອກຽມໄປບ້ານເຈົ້າບ່າວ ມານີ້ເດີ ຕອນນີ້ສາວຄູກຳລັງໃສ່ຊຸດ ໃສ່ຊຸດອາຄາຢູ່ ກໍກຽມຂອງ ແລ້ວກໍໄປເລີຍເນາະ. ນີ້ຈະເປັນຂັ້ນຕອນສຸດທ້າຍທີ່ແບບວ່າຢູ່ໃນເຮືອນຂອງເຈົ້າສາວເນາະ. ຫຼັງຈາກໃສ່ຊຸດເຈົ້າສາວແບບນີ້ໝົດແລ້ວ ເຮົາກໍກຽມອອກເດີນທາງແລ້ວ. ນີ້ຊຸດເຕັມແລ້ວ ນີ້ອອກເດີນທາງແລ້ວກໍມັນເປັນພິທີຢ່າງໜຶ່ງ ຄືເວລາລູກຫຼານຊິໄປເອົາຜົວ ພໍ່ແມ່ພີ່ນ້ອງ ແບບວ່າຕ້ອງໄຫ້ຫັ້ນນະ. ອັນນີ້ຄືເປັນພິທີຂອງອາຂ່າເດີ. ນີ້ ໜັກຫົວ ໜັກຫົວ ເຄິ່ງຄືນໝົດນະ. ແມ່ນ. ເບິ່ງ ປິ່ນຫຼັງເບິ່ງ ປິ່ນຫຼັງ. ໂອ້ ໂອເຄ ໄປ. 我可是佩服你们了，佩服你们什么？你，慢慢走。 ນີ້ຄືບັນຍາກາດເຊົ້າໆ ຍັງມືດໆຢູ່ເລີຍ. ນີ້ຖ້າປົກກະຕິ ຖ້າວ່າເຮົາຍັງມີພໍ່ຢູ່ນີ້ ພໍ່ຈະໄດ້ມານຳເນາະ ແລ້ວກໍແມ່ນີ້ຈະເປັນຜູ້ຖ້າຢູ່ບ້ານ ລໍຢູ່ບ້ານ ເອົາໃພ້ເຂົ້າເຮືອນຫັ້ນນະ. ແຕ່ວ່າອັນນີ້ເຮົາບໍ່ໄດ້ມີພໍ່ແລ້ວ ແລ້ວກໍເອົາອັນອ້າຍເຂີຍມາແທນ ແລ້ວກໍນີ້ເອື້ອຍກົກເນາະ ມາເປັນແມ່ແທນ. ໂອເຄ ເດີນທາງກັບບ້ານກັນພີ່ນ້ອງ. ຖ່າຍໃຫ້ທຸກຄົນໄດ້ເບິ່ງກັນປະມານນີ້ເດີ. ນີ້ຄືພິທີສູ່ຂໍແບບອາຂ່າ. ນີ້ກ່ອນອື່ນຕ້ອງຍ່າງຂ້າມປະຕູໝູ່ບ້ານກ່ອນ ຕ້ອງໄດ້ຍ່າງອອກໄປປະຕູໝູ່ບ້ານນອກ ປະຕູນອກບ້ານ ປະຕູໝູ່ບ້ານນັ້ນແຫຼະເນາະ ຢູ່ນອກປະຕູໝູ່ບ້ານນັ້ນນະ ແລ້ວຈຶ່ງໄດ້ຂີ່ລົດໄປ. ອັນນີ້ເຮົາຈະໄດ້ເດີນທາງໄກເດ້. ນີ້ຄືປະຕູໝູ່ບ້ານເດີ ຕ້ອງໄດ້ອອກມາຂ້າງນອກພີ້ຈຶ່ງຂຶ້ນລົດໄດ້ ຕາມທຳນຽມເນາະ. ສະບາຍດີທຸກຄົນ ຕອນນີ້ເຮົາກໍກັບມາຮອດບ້ານແລ້ວເນາະ ແຕ່ວ່າສິ່ງທີ່ເຮົາຕ້ອງໄດ້ເຮັດກໍຄື ເຮົາບໍ່ສາມາດເອົາລົດນີ້ຂີ່ເຂົ້າໄປຮອດເຮືອນໄດ້ເລີຍ ຕ້ອງແບບວ່າ ທາງອັນຍາດແມ່ນຫຍັງກໍ ພໍ່ແມ່ຂອງເຈົ້າບ່າວ ກໍຄືພໍ່ແມ່ຂອງຂ້ອຍເນາະ ຊິມາຮັບເນາະ ຊິມາຮັບຢູ່ທາງນີ້ເລີຍ. ມາຮັບໃຜເດີ ມາຮັບໃຜເຂົ້າເຮືອນເດີ. ນີ້ ເຂົາຊິມາຖ້າຢູ່ເສັ້ນທາງນີ້ ແລ້ວກໍຮັບເຂົ້າໄປ ເວົ້າງ່າຍໆ ຄືຈະຢູ່ນອກປະຕູໝູ່ບ້ານເນາະ ນອກປະຕູໝູ່ບ້ານ. ເດີ ຮັບໃຜຂຶ້ນເຮືອນເດີ ມາເອົານ້ອງໃຜເຂົ້າບ້ານ. ນີ້ຄືວິທີ ຕ້ອງຢູ່ນອກປະຕູໝູ່ບ້ານ ຢ່າງທີ່ບອກໄປ. ອ້າວ ເປັນນ້ອງໃຜແທ້ໆເດີ ບັດນີ້ເດີ. ງ່າຍເລີຍ ງ່າຍເລີຍ. ເນື່ອງຈາກບໍ່ມີຕາກ້ອງ ກໍເລີຍວ່າ ເຈົ້າບ່າວຕ້ອງໄດ້ຖ່າຍເອງ.